ໃຫ້ອ່ານເປັນບໍ່? ຮະ? ມັນບໍ່ມີພາສາໄທ ແລ້ວກໍພາສາລາວບໍ່ມີເນາະ. ເປັນພາສາຫຍັງຊະ? ຈະອ່ານເປັນບໍ່? ບໍ່. ເບິ່ງ ແບບບໍ່ເປັນໜັງສື ແຕ່ກະຮູ້ຄືກັນວ່າພາສາລາວ ຫຼືວ່າພາສາອີ່ຫຍັງ ຈັກແຫຼະ ນ້ອງບໍ່ຮູ້ເດ້ພາສາອັນນີ້ເດ້. ພາສາລາວນ້ອງຍັງບໍ່ຮູ້. ດຽວກັນບາດນີ້ ອ້າຍກໍຈົບ ປ.5. ໂດຍ. ອ່ານໜັງສືອັງກິດກໍບໍ່ໄດ້ບາດນີ້ ມີແຕ່ພາສາຝຣັ່ງ. ຕອນໃດ? ຕອນແລງ ກັບຕອນເຊົ້າ ຕອນເຊົ້າແນວລະສອງເມັດ. ຢ່າງລະສອງ. ໂດຍ. ຕອນເຊົ້າສອງ ຕອນແລງກໍສອງເນາະ. ໂດຍ. ຫຼັງອາຫານ ຫຼືວ່າກ່ອນ? ລາວບໍ່ໄດ້ບອກວ່າຫຼັງອາຫານເດ້ ລາວວ່າກ່ອນ ລາວບໍ່ໄດ້ບອກວ່າ ກ່ອນຫຼັງນີ້ເພິ່ນບໍ່ໄດ້ບອກບໍ່? ບໍ່. ຄຳວ່າຫຼັງອາຫານນີ້ກໍຄື ລາວບອກແຕ່ຕອນເຊົ້າກັບຕອນແລງກິນ ແຄ່ນັ້ນ. ໂດຍ. ຕາຍຄັກບາດນີ້ ທ້ອງຄ່ຳຄືນເດ້ຊັ້ນ. ຢູ່ພຸ້ນແຫຼະນ້ອງໄປ. ໂອ້. ໂດຍ ຢູ່ສວນມັນຢູ່ພຸ້ນ. ສວນມັນພຸ້ນ. ໂດຍ. ເມື່ອກີ້ນີ້ຍ່າງບໍ່ໄຫວ ແບບວ່າໄປຖ່າຍດຸເຫັນ ກະເອົາໄປລົດອ້າຍເກີນນັ້ນແຫຼະເອົາໄປ ແບບວ່າມັນແດດນີ້. ມັນບໍ່ມີຫ້ອງນ້ຳແລ້ວມັນຍາກເນາະ. ໂດຍ. ຄັນມີຫ້ອງນ້ຳນີ້ກໍໄຄຢູ່ ໃນການທີ່ຈະເຂົ້າຫ້ອງນ້ຳຫ້ອງໃນ ກໍມີນ້ຳ ມີຫ້ອງນ້ຳຫ້ອງໃນ ມັນກໍຊິສະດວກສະບາຍເນາະ. ໂດຍ. ຊິວ່າແນວໃດພີ່ນ້ອງ? ວ່າ ເພາະວ່າ ຊິວ່າຖ້າເຂົ້າຫ້ອງນ້ຳຊອກບໍ່ມີ ແຕ່ບໍ່ແລ້ວຈັກເທື່ອ. ຖ້າສົມມຸດວ່າໄດ້ເຮັດຫ້ອງນ້ຳພີ່ນ້ອງເອີຍເນາະ. ໂດຍ. ແມ່ນຕົກແຕ່ງເດ້ໂຕນີ້ ແມ່ນບໍ່? ໂດຍ. ຖ້າສົມມຸດວ່າຂຸດນີ້ ຂຸດຄືຂອງນ້ອງກອງມີນີ້ກໍແມ່ນຢູ່ພີ້ໄດ໋ນີ້ເນາະ. ໂດຍ. ວາງ ໂທ້ ພຸ້ນ ພຸ້ນເອື້ອຍ ເຂົ້າໄປໃນໄປ ເຂົ້າໃນເດີ ພຸ້ນເດີ. ຢ້ານເຮົາ ເຮົາຢ້ານເຮົາຫຍັງ ເຮົາຊິຊື້ຊ່ອຍເດີເອື້ອຍ. ໄປ ເຂົ້າໄປໃນພຸ້ນໄປ. ໂອ້ ຮ້ອນໆ ມັນໃໝ່ໆ ສົດເລີຍນີ້ເນາະ. ໂອເຄ ໄປ. ຄຳຢ້ານເຮົາດອກ ບໍ່ໄດ້ຂາຍໃດ. ເອົາ ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ພົບເຈີກັນ ຖົງເທົ່າໃດ? ຖົງ 10 ພັນບໍ່? ໂອ້ 10 ພັນ. ຄັກຢູ່ໃດເນາະ. ຂາຍຄູ່ມື້ບໍ່? ຮະ? ບໍ່ ແລ້ວແຕ່ມື້ວ່າງ. ອໍ ແລ້ວແຕ່ມື້ວ່າງ. ໄປຮັບເພິ່ນມາບໍ່ເອື້ອຍ? ແມ່ນ. ຮະ? ສະບາຍດີບໍ່ໄດ້? ໂດຍ. ໄປ ມີແຕ່ວ່າຈັ່ງຊີ້ ຄັນເຈົ້າຢາກຂາຍເພີ່ມອີກ ເຮົາແນະນຳໃຫ້ຖືບັກຊີລີໄປໂລດ. ດຽວເຮົາຊິຊື້ຊ່ອຍຈັກສອງຖົງເດີ. ບໍ່ຂັບກໍໄດ້ ຈອດໄວ້ນີ້ແຫຼະ. ມັນຊິລົ້ມເດ້. ຢ້ານມັນລົ້ມ. ແມ່ນ. ຢ້ານມັນລົ້ມ ຂີ່ໄປໂລດ. ໄປ ເອົາ ເຮົາຊິຄຶ່ງໃຫ້ໄປ. ລົດໄດ້ເທົ່າເອີຍ. ເອົາ ໄປ ຈາກກາຍລຸງເຮືອງກ່ອນ ດຽວເຮົາຊິຊື້ຊ່ອຍດອກສອງຖົງ. ໄປຮອດໝ່ອງຮອດບ່ອນເລີຍ. ໂອເຄ ຊື້ຊ່ອຍເອື້ອຍລາວກ່ອນພີ່ນ້ອງເນາະ. ດຽວແປັບໜຶ່ງ. ໃຊ້ແລ້ວຈັກຖົງ? ໄດ້ຂາຍເກົ້າຖົງ. ນີ້ ເຫັນບໍ່? 90 ພັນແລ້ວເນາະ. ໂດຍ. ມາ ດຽວຊິຊື້ຊ່ອຍ. ອອກໄປໄດ້. ບໍ່ເປັນຫຍັງ ບໍ່ເປັນຫຍັງ. ເບິ່ງ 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 ຊີລີ ຊີລີພັນບໍ່ເອື້ອຍ? ຊີລີພັນ. ຊີລີພັນເນາະ. ພັນ ແຕ່ວ່າຄົນລາວເຮົາປູກ. ເອົາ ສີເຫຼືອງນະພີ່ນ້ອງເນາະ. ໄປຊື້ຊ່ອຍ ຮັບກ່ອນເດີ ຮັບກ່ອນກໍໄດ້ເດີ. ຮັບກ່ອນ ຮັບກ່ອນ. ຮັລໂຫຼ. ອໍ ອັນນັ້ນ ໂຕນັ້ນມັນວຽກຂອງອັນພວກໂລງສົບເດ້. ແມ່ນໆໆ. ຕົ້ມສົດໆ ຮ້ອນໆ ນີ້ພີ່ນ້ອງເອີຍ. ມັນວຽກໂຕນັ້ນເດີ. ເອົາ ຊ່ອຍສອງຖົງເດີ. ໂດຍໆ ຂອບມຸກຂອບໃຈຫຼາຍໆເດີ. ເຈົ້າ ເຈົ້າ ຂາຍໃຫ້ເບິດໄວໆ. ເບິດໄວຢູ່ແລ້ວ. ຈັກຖົງນີ້ທັງເບິດນີ້ນະ ຈຳໄດ້ຢູ່ບໍ່? 25 ຖົງ. 25 ຖົງ. ແມ່ນ. ນີ້ ເອົາ ເລາະຕົວນີ້ສາມຄ່ຳກໍເບິດແຫຼະ. ໂດຍ ໄປ ມັນໆ. ໂດຍ ຊື້ຊ່ອຍເອື້ອຍລາວຄືກັນເນາະ ພໍໄດ້ໄປຝາກທາງນ້ອງດອກແຄກ່ອນ ພໍໃຫ້ເພິ່ນໄດ້ກິນໄດ້ຫຍ້ຳເນາະ. ໄປພີ່ນ້ອງ ດຽວເຂົ້າໄປຫາທາງນ້ອງດອກແຄເພິ່ນກ່ອນຈັກໜ້ອຍໜຶ່ງເນາະ. ໄປ ໃສເດ້ ບາດນີ້ຄືງຽບແທ້ເນາະ ບາດນີ້ ຄືງຽບແທ້ ຢູ່ທາງໃດບາດນີ້ ສະໝ້ອຍສະໝິງຢູ່. ເຮັດກິນຫຍັງເດ້ ຄົນກຸ້ມຢູ່ນີ້. ເຂົ້າຫາກະຢ່າບໍ່ ຫຼືວ່າແນວໃດ? ໃສດອກແຄຢູ່ທາງໃດ? ເຮັດຫຍັງເຮີ້ຍ? ບໍ່ໄດ້ເຮັດຫຍັງ ບໍ່? ຈັ່ງວ່າເປັນຕາເມື່ອຍແທ້ ຮະ? ເຈັບທ້ອງ ເມື່ອຍແລ້ວ ບໍ່ ເຈັບທ້ອງໜ້ອຍໜຶ່ງ. ເອົ້າ ເປັນຫຍັງນ້ອງ? ເປັນແນວໃດ? ຈັກມັນເປັນຫຍັງ ມັນບິດທ້ອງ ບິດທ້ອງ. ກິນຢາແລ້ວ? ໂດຍ ກິນແລ້ວ. ຢາຢູ່ບ່ອນນີ້. ໃສຢາ ເບິ່ງດູ ບໍ່ໄດ້ກິນຫຍັງຜິດບໍ່? ບໍ່ ບໍ່ໄດ້ກິນຫຍັງຜິດ. ເອີຍ ບໍ່ ຮອດເຕຍໂພດ. ໂອ້ຍ ເນາະ ບໍ່ ຄືເນາະ. ເອົາ ມາມື້ນີ້ວ່າເຈັບທ້ອງບາດນີ້ພີ່ນ້ອງເນາະ. ວ່າຊິໄປສວນຕອນແລງ ແຕ່ວ່າເຈັບທ້ອງກໍເລີຍບໍ່ຢາກໄປ. ເຈັບທ້ອງ ກິນເຂົ້າບໍ່ຕົງເວລາບໍ່ຈັກ. ເຈົ້າ. ຮະ? ບໍ່ຮູ້. ຍັງກິນເຂົ້າບໍ່ຕົງເວລາ. ເຈົ້າເຄີຍເປັນກະເພາະບໍ່? ເຄີຍ. ໂອ້ຍ ມັນແມ່ນແລ້ວສານ. ຢາໄປຊື້ມາຍາມໃດ? ມື້ກີ້ນີ້. ໄປຊື້ມາມື້ກີ້ນີ້. ໂດຍ. ຫາກັນເຈັບນີ້ບໍ່ ຫຼືວ່າແນວໃດ? ແລ້ວຕອນທ່ຽງນີ້ແຫຼະ. ຕອນທ່ຽງ. ຕອນໄປແລ້ວ ມັນຕອນນັ້ນແຫຼະມັນເຈັບຢູ່. ຢ້ານກະເພາະໄງວະ. ໄປກິນຢາລົງໄປນະ ໄຄແນ່ບໍ່? ເອົາໝາກສາລີນະ ກໍໄດ້ຮອງທ້ອງເດີ. ກິນ ໂດຍ ກິນເດີ ແບ່ງທັງແມ່ກິນນຳເດີ. ຂອບໃຈຫຼາຍໆເດີ. ໂດຍ ໂດຍ ໂດຍ. ໂອ້ຍ ເຈັບທ້ອງວ່າຊັ້ນ. ຈັກແດດເດ ຢ້ານມັນ ຍາມຮ້ອນນີ້ມັນມັກເຈັບທ້ອງເດ. ແມ່ນບໍ່ລະ? ໂດຍ. ບໍ່ ອ້າຍວ່າຢ້ານເຈົ້າໄປອັນນັ້ນມື້ເວັນນີ້ ໄປຕັດກ້ວຍມື້ເວັນນີ້. ບໍ່ ນ້ອງກິນແລ້ວເຂົ້າແຕ່ເຊົ້າ. ກິນແລ້ວ? ໂດຍ. ກິນແຕ່ເຊົ້າ ພັດເຂົ້າທ່ຽງເຈົ້າບາດນີ້ ຈັກໂມງເຈົ້າຊິກິນ? ເຂົ້າທ່ຽງກິນແລ້ວ ກິນກັບເອື້ອຍ. ກິນຢູ່ ຫາກແຕ່ວ່າເຈົ້າກິນມັນ ຖ້າສົມມຸດວ່າທຸກເທື່ອເຈົ້າເຄີຍກິນຊ່ວງທ່ຽງ ໂດຍ ຫຼືວ່າຊ່ວງ 11 ໂມງ ພັດເຈົ້າມາກິນຊິບ່າຍໂມງ ຊິວ່າມັນບໍ່ຕົງເລີຍເວລາ ກະເພາະມັນເລີຍຂຶ້ນ. ໂດຍ. ຫັ້ນນະ ຢ້ານປະມານນັ້ນນະ. ໂດຍ. ເຂົ້າໃຈວ່າມາກິນຢູ່ກັບເອື້ອຍຢູ່ເຮືອນ. ຮອຍອີ່ຫຍັງເກາະ? ຮະ? ຮອຍ ແບບວ່າຮອຍຈູບ ຮອຍຈຸກບໍ່ ຊ່ຳນີ້. ເນາະ ກິນ ນ້ອງກິນໂຕນັ້ນແລ້ວມັນຊິຮາກ ແລ້ວມັນກະບິດແຮງທ້ອງ. ນ້ອງກິນບໍ່ໄດ້ເລີຍເດ້ ດຽວນີ້ ຮອດດຽວນີ້ຄະລຳເລີຍ ແລ້ວມັນກະວິນຫົວນຳ. ຊິວ່າ ກິນຮອຍ ຊິວ່າງ່າຍໆນີ້ ຖ້າກິນຮອຍນີ້ເຈັບທ້ອງ ທ້ອງເສຍ. ບໍ່ ມັນບິດຊື່ໆ ມັນບໍ່ໄດ້ທ້ອງເສຍ ແລ້ວກະເຈັບຫົວ ແລ້ວຮາກນຳ. ແບບດຽວກັນ ຄືກັນກັບບ່າວຕູນ ພີ່ນ້ອງເອີຍ. ໂດຍ. ຖາມວ່າ ອັນຕົ້ມຫອຍເຊີຣີ ຫອຍຈູບບໍ່ ຫອຍ ຊື່ວ່າຫອຍນະ. ໂດຍ. ກິນແຊບ ແຕ່ວ່າກິນລົງໄປບໍ່ດົນປານໃດ ມັນເຈັບທ້ອງ. ໂດຍ. ທ້ອງບິດ ເຮັດໃຫ້ເຮົາ ຕອນເຮົາກິນນີ້ມັນບໍ່ໄດ້ເຈັບ. ແມ່ນ ຍາມກິນນະ. ໂດຍ. ຊິບໍ່ເຈັບ. ໂດຍ. ສັກພັກໜຶ່ງພຸ້ນ ຜ່ານໄປຈັກ 2 ຊົ່ວໂມງບໍ່. ໂດຍ. 3 ຊົ່ວໂມງບໍ່ແຫຼະ ນັ້ນລະ. ທຳອິດ ແບບວ່າທຳອິດນ້ອງເປັນ ເຫັນນ້ອງບໍ່ຮູ້ເດ້ ແລ້ວແບບວ່າກິນແລ້ວມັນເປັນ ແລ້ວມັນເປັນເທື່ອໜ້າກໍກິນອີກ ຈຶ່ງຮູ້ວ່າມັນ ຜິດຍ້ອນຫອຍ. ໂດຍ. ແລ້ວກະເພາະເຈົ້າບໍ່ດັບແລ້ວຊະ ຄຳວ່ານັ້ນນະ. ໂດຍ. ບໍ່ໄດ້ແລ້ວຫຼະ ຄຳວ່າມັນເປັນແນວນັ້ນນັ້ນ ກໍບໍ່ຕ້ອງກິນບັດນະ. ໂດຍ. ເພາະວ່າກິນແລ້ວມັນຜິດ. ນອກຈາກຫອຍ ບໍ່ມີຢ່າງອື່ນບໍ່? ບໍ່ ທີ່ເຈົ້າກິນນະ. ແບບວ່າຫອຍ ມັນເປັນແຕ່ຫອຍແລ້ວກັບໝາກຫຸ່ງນີ້ ເຮົາກິນບໍ່ໄດ້ເລີຍ. ກະເພາະແຫຼະ. ຢາທີ່ຊື້ມານັ້ນ ຢາຫຍັງຊະ? ນີ້ ຮ້ານບ່ອນນີ້ ຢາເຈັບທ້ອງ ຈັກຢາຫຍັງ ນ້ອງກໍບໍ່ຮູ້ຄືກັນ ນ້ອງວ່າ ເຈັບທ້ອງມັກໄປຖ່າຍ ແລ້ວມັນບິດນຳ ນ້ອງລາວກໍເລີຍເອົາໃຫ້ຢາໂຕນີ້. ເພິ່ນໄດ້ຈັດມາໃຫ້ແນວນັ້ນ. ໂດຍ ຊອງ 25 ພັນ. ເບິດແລ້ວນະ. ໝົດນີ້ 50 ພັນ. ອ້າ ຄືແພງແທ້ລະ. ຊອງໜຶ່ງນະ 25 ພັນ. ໂດຍ. ມີແຜງໜຶ່ງນັ້ນ ມີແຜງໜຶ່ງ 25 ສອງແຜງນີ້ 50 ບໍ່? ໂດຍ. ປາດໂທ້ ຂອບອົກຂອບໃຈແທ້. ແມ່ນຢາແກ້ກະເພາະຢູ່ບໍ່ເນາະ? ໃຫ້ອ່ານເປັນບໍ່? ຮະ? ມັນບໍ່ມີພາສາໄທ ແລ້ວພາສາລາວບໍ່ມີເນາະ. ເປັນພາສາຫຍັງຊະ? ຈະອ່ານເປັນບໍ່? ບໍ່. ເບິ່ງ. ແບບບໍ່ເປັນໜັງສື ແຕ່ກະຮູ້ຄືກັນວ່າພາສາລາວ ຫຼືວ່າພາສາອີ່ຫຍັງ ຈັກແຫຼະ ນ້ອງບໍ່ຮູ້ເດ້ພາສາອັນນີ້ເດ້ ພາສາລາວນ້ອງຍັງບໍ່ຮູ້. ແລ້ວກັນບາດນີ້ ອ້າຍກໍຈົບ ປ.5. ໂດຍ. ອ່ານໜັງສືອັງກິດກໍບໍ່ໄດ້ບາດນີ້ ມີແຕ່ພາສາຝຣັ່ງ. ຢາຫຍັງເຮີ້ຍ ໂທລະສັບມາແປໄດ້ຢູ່ບໍ່? ອ້າຍບໍ່ກິນບໍ່ ສາລີບໍ່? ບໍ່ ອ້າຍມີຢູ່ຖົງໜຶ່ງ ສູ່ແມ່ເຈົ້າກິນໂລດ ແມ່ນ. ເມື່ອກີ້ນີ້ ກິນໂລດ ຖົງໜຶ່ງແລ້ວເຂົາເອົາໃຫ້. ສູ່ກັນກິນ. ແມ່ນຢາຫຍັງພີ່ນ້ອງເອີຍ ນີ້ ພໍ່ຕູນອ່ານບໍ່ອອກຈັກ ບອກເດີພີ່ນ້ອງເດີ ຄອມເມັນບອກແດ່ ມັນເປັນຢາແກ້ອັກເສບບໍ່ ຫຼືວ່າຢາແກ້ໂລກກະເພາະບໍ່? ນ້ອງກໍບໍ່ຮູ້ຄືກັນ. ເບິ່ງກັນ ເພິ່ນໃຫ້ກິນແບບໃດນີ້? ຕອນໃດ? ຕອນແລງ ກັບຕອນເຊົ້າ ຕອນເຊົ້າແນວລະສອງເມັດ. ຢ່າງລະສອງ. ໂດຍ. ຕອນເຊົ້າສອງ ຕອນແລງກໍສອງເນາະ. ໂດຍ. ຫຼັງອາຫານ ຫຼືວ່າກ່ອນ? ລາວບໍ່ໄດ້ບອກວ່າຫຼັງອາຫານເດ້ ລາວວ່າກ່ອນ ລາວບໍ່ໄດ້ບອກວ່າ ກ່ອນຫຼັງນີ້ເພິ່ນບໍ່ໄດ້ບອກບໍ່? ບໍ່. ຄຳວ່າຫຼັງອາຫານນີ້ກໍຄື ລາວບອກແຕ່ຕອນເຊົ້າກັບຕອນແລງກິນ ແຄ່ນັ້ນ. ໂດຍ. ຕາຍຄັກບາດນີ້ພີ່ນ້ອງເອີຍ ອັນ ແນວລະສອງເມັດລາວເວົ້າ. ເຮົາຊິກິນຖືກບໍ່ສະບາດນີ້? ຈັກຊິແມ່ນກ່ອນຫຼືຫຼັງອັນນີ້? ຖ້າສົມມຸດວ່າຫຼັງອາຫານນີ້ ກໍຄືເຮົາກິນເຂົ້າອີ່ມແລ້ວ ແລ້ວຈະມາກິນຢາ. ຖ້າວ່າກ່ອນນີ້ ກິນຢາກ່ອນ ແລ້ວຈະມາກິນເຂົ້າ. ໂດຍ. ຈະໄດ້ເພິ່ນໃຫ້ກ່ອນອາຫານ ຫຼັງອາຫານນີ້ແມ່ນກິນເຂົ້າອີ່ມ ແລ້ວຈະມາກິນຢານີ້. ລາວໃຫ້ກິນຕອນເຊົ້າ ແຕ່ວ່ານ້ອງເຈັບຕອນແລງ ວ່າຕອນທ່ຽງເນາະ ແລ້ວກໍຊື້ແລ້ວກິນເລີຍ. ມັນກໍໄຄໆແດ່ແລ້ວ ມັນບໍ່ໄດ້ ໄຄແດ່ບໍ່? ໂດຍ ແລ້ວມັນ ມັນຢາກເມື່ອຍເດ້ ຄືວ່າເຈັບທ້ອງ ທ້ອງເສຍນີ້. ໂດຍ. ບໍ່ແມ່ນຫຍັງ ກະຖ້າສົມມຸດວ່າເຈົ້າບໍ່ຖາມນີ້ ກະຕ້ອງແນະນຳແຫຼະ ຜູ້ເພິ່ນຂາຍຢານີ້ ກະແນະນຳ ສົມມຸດວ່າຢາຊຸດນີ້ ກິນຫຼັງອາຫານເດີ ຫຼືວ່າກ່ອນອາຫານເຊົ້າແລງ ຫຼືວ່າຄຳສາມເວລາກະເຊົ້າທ່ຽງແລງ ຫຼັງອາຫານ ຈັ່ງຊີ້. ໂດຍ. ແລ້ວກະບໍ່ໄດ້ມີຂຽນບອກຫຍັງຈັກດີ້ເນາະ ມີ ຈັກພາສາອີ່ຫຍັງ ບໍ່ ຢ້ານແບບວ່າຂຽນບອກວ່າ ເຊົ້າສອງເມັດ ຫຼັງອາຫານ ປະມານນີ້ນະ. ໂດຍ. ແຕ່ວ່າຄົນຫວຽດນີ້ ຄັນເຮົາຊື້ຢູ່ຫວຽດນີ້ ເຂົາຕິດອັນນັ້ນບໍ່ ເຂົາຂຽນບໍ່ເນາະ? ຢູ່ລາວເຂົາກໍຂຽນຄືກັນ ໂຮງໝໍກໍຄືກັນເນາະ. ຢູ່ໃສຄືກັນ ເພິ່ນຊິຂຽນບອກເພື່ອຢ້ານເຮົາລືມ. ໂດຍ. ບາງເທື່ອ ເອົ້າ ເຊົ້າສອງ ແລງສອງ ຫຼັງອາຫານ ຫຼືວ່າກ່ອນອາຫານ ເພິ່ນຊິຈົດໃນນີ້ ຕິກໄວ້. ໂດຍ. ນະ ເພື່ອວ່າຫຍັງ ຢ້ານພວກບໍ່ບອກໄວ້ ບັດຢ້ານລືມຫັ້ນແຫຼະ ເພິ່ນຂຽນຈະເປັນການດີທີ່ສຸດ. ໂດຍ. ໂອ້ຍເນາະ ພີ່ນ້ອງເອີຍ ບໍ່ຕູນວ່າຢ້ານຫຼັງອາຫານແຫຼະ ນີ້ຄຳເປັນແບບຊີ້ ຫຼັງອາຫານກໍຄືກິນເຂົ້າອີ່ມກ່ອນ. ໂດຍ. ກິນເຂົ້າອີ່ມແລ້ວກິນຢາຕາມ ອັນນີ້ໃນຄວາມຄິດແຕ່ສ່ວນຫຼາຍມີແຕ່ເຫັນແນວນັ້ນນະພີ່ນ້ອງ. ແຕ່ວ່າທາງນ້ອງເພິ່ນວ່າບໍ່ຮູ້ວ່າ ຕາຍຄັກບາດນີ້ ຈັກເຮັດແນວໃດເນາະ. ໂດຍ. ຢາແລ້ວ ກິນແລ້ວ ກິນແລ້ວ ກິນຊ່ວງຈັກໂມງ? 3 ໂມງ. 3 ໂມງ. ໂດຍ ນ້ອງສົ່ງ 3 ໂມງ. ຖ້າວ່າຈັ່ງຊັ້ນແລ້ວກໍຕີໃຫ້ມັນເປັນຊ່ວງ 3 ໂມງ ຕີເປັນກິນຕອນເຊົ້າຊະ. ກິນເຂົ້າອີ່ມແລ້ວກິນອີກຊຸດໜຶ່ງ ມື້ອື່ນຕື່ນມາຕອນເຊົ້າ ກິນເຂົ້າອີ່ມແລ້ວກິນ. ໂດຍ. ປະມານນັ້ນ. ຕອນແລງຈັກໜ້ອຍກິນບໍ່ໄດ້ແລ້ວເນາະ. ໂດຍ. ພຸ້ນລະ ຊ່ວງເຈົ້າຊິນອນກໍກິນອີກ ເພາະວ່າມັນເວັ້ນຫຼາຍຊົ່ວໂມງຢູ່ເດ້ ໃຫ້ຢູ່ດອກ. ໂດຍ. ດີລະ ຖ້າວ່າກິນແລ້ວມັນຮູ້ສຶກວ່າດີຂຶ້ນ ເພາະວ່າທາງອ້າຍພໍເຂົ້າໃຈຢູ່ ໂດຍ ໃນການເຈັບທ້ອງ ມັນເມື່ອຍເດ້ພີ່ນ້ອງ. ຖ້າວ່າຖອກທ້ອງ ເຈັບທ້ອງ ຖ່າຍທ່ຽວເຂົ້າແຕ່ຫ້ອງນ້ຳນີ້ ປາດໂທ້ ແຮງບໍ່ເວົ້າ ຕອນນັ້ນແຮງເມື່ອຍແຮງຕອນນັ້ນ. ໂດຍ. ກໍຊິວ່ານີ້ ຕອນທີ່ນ້ອງເຈັບ ຮູ້ສຶກເຈັບທ້ອງຕອນບ່າວຊຽງລາວມາ ເຫັນບໍ່ ແຕ່ຕອນແລງນີ້ ຕອນທ່ຽງນັ້ນແຫຼະ. ອ້າຍເມືອແລ້ວບໍ່? ຈັກແລ້ວ. ຢ້ານອ້າຍເມືອແລ້ວຊະ. ຢູ່ແບບບ່າວຊຽງເວົ້າ ໂດຍ ບໍ່ຢາກແບບວ່າຮູ້ສຶກເຈັບເດ້ ແລ້ວບໍ່ຢາກເວົ້າປານໃດ. ນ້ອງກໍເຈັບທ້ອງ ກໍເລີຍບໍ່ ມັນເລີຍບໍ່ຄ່ອຍມີອາລົມເວົ້າປານໃດ. ໂດຍ ແບບວ່າເຮົາເວົ້າເຈັບແດ່ເວົ້າແດ່ ກໍຮູ້ສຶກວ່າ ຖ້າເຮົາເວົ້າອອກໄປຢ້ານມັນຜິດ. ໂດຍ. ໂອ້ຍເນາະ ໄດ້ຫຍັງຊິກິນເຂົ້າແລງມື້ນີ້? ລວກຜັກ ແລ້ວກໍລວກຜັກ ກິນໜໍ່ໄມ້. ຕົວນີ້ແລ້ວ ຊິເຈັບຫຼາຍເອີຍ. ໂດຍ ຕົ້ນໜໍ່ໄມ້ນີ້ແຫຼະ ເພາະວ່າສຳຄັນແຫຼະເນາະ ໂດຍ ຄຳວ່າເປັນກະເພາະນີ້ ໂຕໜໍ່ໄມ້ນີ້. ໂດຍ ແລະ ບ່າວຈັນກໍວ່າຢາກກິນເດີໜໍ່ໄມ້ນີ້ ແບບວ່າມັນວິດທ້ອງເດ້. ແມ່ນ. ໂດຍ ມັນອັນນັ້ນໄດ້ຫຼາຍ. ໂດຍ. ຊ່ວງອັນເຮົາເປັນອັນນີ້ນັ້ນ ຄະລຳໄວ້ກ່ອນ. ໂດຍ. ຄະລຳໄວ້ກ່ອນ ກິນແນວອື່ນໄປ ໜໍ່ໄມ້. ນົກມີ ມີຢູ່ບໍ່? ມີ. ມີ. ມີຢູ່ບໍ່? ໂດຍ. ໄຄຢູ່ຊັ້ນເນາະ. ຂອງອ້າຍລາວກໍເອົາໃຫ້ຕະຫຼອດເດ້. ໂດຍ ໄຄຢູ່ ໄຄຢູ່ ລວກກິນໂລດ. ໂດຍ ມີນັ້ນກໍໄດ້ ເອົາເນາະ ມັດໃສ່ນີ້ບໍ່ເຮີ້ຍບາດນີ້? ໂດຍ. ໂອ້ ໂອເຄແລ້ວນີ້ເນາະ ບໍ່ຕູນເບິ່ງຄັກແຫຼະພີ່ນ້ອງ ບໍ່ວ່າຊິຂຶ້ນທາງໃດ. ຖ້າສົມມຸດວ່າຂຶ້ນໄປຕອກຢູ່ເທິງສັງກະສີກະ ມັນປະຫາຍາກຫັ້ນນະ ມຸມຂຶ້ນກໍຂຶ້ນໝ່ອງໃດ. ອັນນັ້ນແຫຼະ ບ່າວເພິ່ງວ່າ ເບິ່ງ ອ້າຍຊິຊອກເບິ່ງວ່າຊິຂຶ້ນທາງໃດ ກໍບໍ່ໄດ້ແທ້ ລາວວ່າບໍ່ໄດ້ແບບນີ້ ຄັນໄດອີ່ຫຍັງກໍບໍ່ມີ ຂຶ້ນບໍ່ໄດ້. ບັນໄດກໍບໍ່ມີເນາະ. ໂດຍ. ຕາຍແລ້ວແນວນີ້ເຮີ້ຍ. ເອົາ ສົມມຸດ ໃຫ້ຖາມກ່ອນເດີ. ໂດຍ. ຖ້າອັນວ່າອັນເວລາເວົ້າຂໍໂທດນຳ ຫ້ອງນ້ຳເຈົ້າກໍບໍ່ໄດ້ມີເດ້ເນາະ. ໂດຍ. ບໍ່ມີແມ່ນບໍ່? ໂດຍ. ບັດເວລາຍາມເຈັບທ້ອງກາງຄ່ຳກາງຄືນເດ້ຊັ້ນລະ? ຢູ່ພຸ້ນແຫຼະນ້ອງໄປ. ໂອ້ ໂດຍ ຢູ່ສວນມັນຢູ່ພຸ້ນ. ສວນມັນພຸ້ນ. ໂດຍ. ເມື່ອກີ້ນີ້ຍ່າງບໍ່ໄຫວ ແບບວ່າໄປຖ່າຍດຸເຫັນ ກະເອົາໄປລົດອ້າຍເກີນັ້ນແຫຼະໄປ ແບບວ່າມັນແດດນີ້. ມັນບໍ່ມີຫ້ອງນ້ຳແລ້ວມັນຍາກເນາະ. ໂດຍ. ຄັນມີຫ້ອງນ້ຳນີ້ກໍໄຄຢູ່ ໃນການທີ່ຈະເຂົ້າຫ້ອງນ້ຳຫ້ອງໃນ ກໍມີນ້ຳ ມີຫ້ອງນ້ຳຫ້ອງໃນ ມັນກໍຊິສະດວກສະບາຍເນາະ. ໂດຍ. ຊິວ່າແນວໃດພີ່ນ້ອງ? ວ່າ ເພາະວ່າ ຊິວ່າຖ້າເຂົ້າຫ້ອງນ້ຳຊອກກໍມີ ແຕ່ບໍ່ແລ້ວຈັກເທື່ອ. ຖ້າເຂົ້າຫ້ອງນ້ຳຊອກກໍມີ ແຕ່ຍັງບໍ່ແລ້ວ. ໂດຍ. ພໍແຮງ ບໍ່ແລ້ວແລ້ວ ຊ່າງເພິ່ນບໍ່ມາ. ໂດຍ ພໍແຮງແລ້ວວ່າຊິເຂົ້າຫ້ອງນ້ຳດຽວນີ້ ແຮງເຈັບທ້ອງ ໂອ້ຍ ແຮງຢາກເຂົ້າຫ້ອງນ້ຳແລ້ວໃກ້ໆນີ້ ເນາະ. ແລ້ວຈັກຊິວ່າແນວໃດພີ່ນ້ອງເອີຍ. ໂດຍ. ເອົາ ຖ້າສົມມຸດວ່າໄດ້ເຮັດນີ້ ເຈົ້າຊິເຮັດຢູ່ໝ່ອງໃດຫ້ອງນ້ຳ? ເບື້ອງພຸ້ນ ນະ ບ່ອນກົກໝາກກະທິນເຫັນ. ອໍ ມຸມນັ້ນບໍ່? ໂດຍ. ຢູ່ຊ່ວງໂຕນັ້ນບໍ່? ໂດຍ. ໄປເບິ່ງດ້ວຍ ຍ່າງໄດ້ຢູ່ບໍ່? ໄດ້. ໄດ້ ແບບວ່າມັນຄ້າຍໆແລ້ວ ນ້ອງກິນຢາເດ້. ໄຄຢູ່ຊັ້ນ. ຊິກັບແລ້ວບໍ່? ໂດຍ. ມາແຕ່ໄຮ່ລາວກໍໄດ້ເນາະ. ສະບາຍດີເດີ. ໂດຍ. ສະບາຍດີ ມາແຕ່ໄຮ່. ສະບາຍດີເດີລຸງ. ເອົາ ສະບາຍດີ ສະບາຍດີເນາະ. ໄດ້ຢູ່ມຸມໃດລະ? ບ່ອນນີ້ ແຄ່ວ່າເຮັດບ່ອນນີ້ບໍ່ໄດ້ ເຫັນແບບວ່າເຮືອນຢູ່ນີ້ ແບບວ່າບ່ອນຫົວເຮືອນ ເທິງຫົວເຮືອນ. ໂດຍ ລະບໍ່ໄດ້. ໂອ້ ແຕ່ວ່າມຸມນີ້ນີ້ ອັນນັ້ນຢູ່ເນາະ ຢູ່ພີ້ເນາະ. ໂດຍ. ຖ້າເຮັດຢູ່ນີ້ມັນກໍ ມັນໄດ້ຕັດກົບກະເສກໄດ້ເນາະເຮີ້ຍ. ໂດຍ. ຕັດຕົ້ນກະຖິນໄດ້ເນາະ. ໂດຍ. ນີ້ ຕັດ ເຊັ່ນສົມມຸດວ່າໄດ້ເຮັດຫ້ອງນ້ຳ ພີ່ນ້ອງເອີຍເນາະ. ໂດຍ. ແມ່ນຕົກແຕ່ງເດ້ໂຕນີ້ ແມ່ນບໍ່? ໂດຍ. ຖ້າສົມມຸດວ່າຂຸດນີ້ ຂຸດຄືຂອງນ້ອງກອງມີນີ້ກໍແມ່ນຢູ່ພີ້ໄດ໋ນີ້ເນາະ. ໂດຍ. ມັນວາງທໍ່ນີ້ເນາະ ແຕ່ແບບວ່າມັນຂຸດກໍບໍ່ໄດ້ ເຫັນວ່າຖ້າຊິຂຸດເລິກນະ ມັນມີແຕ່ຂີ້ຫີນຫຼາຍເດ້ແຖວນີ້. ແມ່ນບໍ່ລະ? ໂດຍ. ມີແຕ່ຂີ້ຫີນໃຫຍ່ ເຫັນແບບນັ້ນນະ ກ້ອນໃຫຍ່ໆນະ. ໂດຍ. ອໍ ແລ້ວແບບຈັກມັນຊິຂຸດໄດ້ຫຼືບໍ່? ເຮັດໄດ້ຊະເຮີ້ຍ ຢູ່ໝ່ອງນີ້ເດ້ ສົມມຸດວ່າຂຸດຢູ່ຫ້ອງນ້ອງກອງມີນະ ກໍຄືກັນ ມີແຕ່ ເຫັນບໍ່? ມີແຕ່ຫີນນັ້ນ ເຫັນບໍ່ອ້າຍ? ນັ້ນ. ອໍ ມັນເປັນຫີນ ອັນນີ້ນ້ຳເຮັດ ອັນນີ້ ນ້ຳເຊາະ. ໂດຍ ມັນໄຫຼທາງນີ້ແລ້ວມັນກໍເຊາະໝົດເລີຍ. ຖ້າສົມມຸດວ່າເຮົາຈ້າງຊ່າງເພິ່ນນີ້ ຊ່າງເພິ່ນກໍຊິເຮັດໄດ້ຢູ່ລະຫວາ? ຈັກແລ້ວ ບໍ່ເອົາໄດ້ຊ່າງຂອງນ້ຳເຂົ້າຂອງມີ ມັນດົນໂພດ ແບບວ່າເຮົາຢາກເຂົ້າຫ້ອງນ້ຳແລ້ວ ເປັນໃດລະ? ມັນບໍ່ຜ່ານແມ່ນບໍ່? ເຫັນແລ້ວ ເຫັນແລ້ວບໍ່ ແບບວ່າ ບໍ່ງາມເນາະ. ໂດຍ ແບບວ່າ ບໍ່ ເລື່ອງບໍ່ງາມນັ້ນນ້ອງບໍ່ຮູ້ເຫັນ ແຕ່ແບບວ່າສຳລັບນ້ອງເຮັດອີ່ຫຍັງໃຫ້ມັນແລ້ວໄວແບບນັ້ນ. ເຮັດອີ່ຫຍັງໃຫ້ຕ້ອງແລ້ວເລີຍແບບນັ້ນ ບໍ່ຢາກໃຫ້ມັນຍືດມັນເຍື້ອ. ໂດຍ. ບໍ່ຢາກໃຫ້ມັນຖ້າດົນ. ໂດຍ. ແມ່ນຢູ່ ຫ້ອງນ້ຳເພິ່ນນີ້ກໍຖືວ່າດົນເຕີບເລີຍເດ້ເນາະ. ໂດຍ ດົນແລ້ວ ຕັ້ງແຕ່ຊ່ວງໄງເມື່ອຕອນນັ້ນປະຈັກຊ່າງເພິ່ນມາເຮັດນະ ແມ່ນບໍ່? ແມ່ນ ເນາະ. ໂດຍ ໄດ້ລະ 10 ປາຍມື້ເນາະ. ຍັງບໍ່ແລ້ວຢູ່ ຍັງ. ຖ້າວ່າອັນເຮັດ ຖ້າວ່າໄດ້ເຮັດຫ້ອງນ້ຳນີ້ບໍ່ເອົາແມ່ນບໍ່? ບໍ່ເອົາ ຊ່າງມັນ ແຕ່ອ້າຍກໍຍັງບໍ່ເອົານະ. ໂດຍ. ອ້າຍເຫັນແຕ່ສີໄມ້ລາຍມືກະບໍ່ຜ່ານໄດ້ບອກເດ້ ຕາມທີ່ບໍ່ຕູນໄດ້ຈ້າງ ໂດຍ ງານ ຫຼືວ່າໄດ້ຮັບເປັນສະພານບຸນໃຫ້ກັບຜູ້ໃຫຍ່ເພິ່ນນີ້ກະ ໂອ້ ມາເບິ່ງແລ້ວກໍບໍ່ຜ່ານນະ. ໂດຍ ແຕ່ວ່າລະກໍໄດ້ ຍາຍ ໂອ້ຍເນາະ ຕົກໃຈເດ້ ຕົກໃຈມາ ໝາໂຕນີ້ມັນ ໝາຊາວກຸງເມໂຕນີ້ແຫຼະ ມັນມັກກັດນ້ອງ ນ້ອງຢ້ານແຫຼະ ມັກກັດມັກຈອກເຈົ້ານີ້. ໂດຍ. ໂອ້ ຢ້ານໄດ້ໝາໂຕນີ້ ໂຕອື່ນນະບໍ່ຢ້ານ ມັກຢູ່ຫຍອກມັນ ຂີ້ດື້ແທ້ເນາະ ໂຕແມ່ໄດ້ນັ້ນ. ແຕ່ວ່າມີໝ່ອງດຽວເນາະ ທີ່ຈະ ຖ້າສົມມຸດວ່າມີງົບເຮັດຫ້ອງນ້ຳເນາະ ແມ່ນຢູ່ໝ່ອງນີ້ແມ່ນບໍ່? ໂດຍ. ຖ້າວ່າຈະເຮັດຢູ່ໝ່ອງນັ້ນພັດມັນຢູ່ເທິງຫົວເນາະ. ໂດຍ. ແບບວ່າມັນເປື້ອນເນາະ ຫ້ອງນ້ຳ ເຮົາກໍເຮັດບໍ່ໄດ້ ເຮັດດີໆ ເຮືອນຈັ່ງຊີ້ນັ້ນດີແລ້ວເນາະ. ໂດຍ. ແມ່ນໆ ນ້ອງເອີຍ ເຫັນດີນຳຢູ່ ຊ່ຳນີ້ນັ້ນບໍ່ຍາກດອກ ຊ່າງເພິ່ນເຮັດນະ ເວລາເຮົາກໍຕົກແຕ່ງກັນນີ້ນະ. ໂດຍ. ຈິງມັນນະນະ ເຮັດໝ່ອງນີ້ຂະໜາດ 2 ແມັດຄູນ 2 ແມັດ 5 ນີ້ກໍໂອເຄນະ. ໂດຍ. ພໍໄດ້ໃຊ້ໄດ້ສອຍເນາະ ຍາມກາງຄ່ຳກາງຄືນ ຍາມກາງເວັນຊີ້ແຫຼະ. ໂດຍ. ບັດເຈັບທ້ອງ ໂດຍ ເວລາເຮົາບໍ່ໄດ້ເຈັບທ້ອງໄຄແນ່ເນາະ ເວລາເຈັບທ້ອງແບບນີ້ ມັນພັດລຳບາກແດ່. ໂດຍ. ທໍລະມານແດ່ໜ້ອຍໜຶ່ງພີ່ນ້ອງເອີຍ ເພາະວ່າໜຶ່ງມາກໍເນາະ ຜູ້ຍິງນຳແດ່ນັ້ນແຫຼະ ໄປໃສມັນກໍຄ່ອນຂ້າງຈະຍາກລຳບາກແດ່ໜ້ອຍໜຶ່ງ. ໂດຍ. ຖ້າມີຫ້ອງນ້ຳນີ້ດີພີ່ນ້ອງເອີຍ ຖືວ່າສຳຄັນເດ້ ໃນສ່ວນໂຕນີ້ກໍໄດ້. ໂດຍ. ໂຕປົດທຸກເຮົານີ້ ມີຫ້ອງນ້ຳນີ້ ຖືວ່າອາບນ້ຳອາບໃນກໍສະດວກສະບາຍແດ່. ໂດຍ. ຫັ້ນນະ ເອົາ ພີ່ນ້ອງເນາະ ກະຄ່ອຍໆຫາເງິນໄປ. ໂດຍ. ໄດ້ແລ້ວກະຄ່ອຍເກັບອອມລອມລິດເອົານີ້ແຫຼະ. ໂດຍ. ໄດ້ເງິນມາແລ້ວກະເກັບເສົາ ເກັບເງິນຊື້ເສົາ. ໂດຍ. ໄດ້ສີ່ເສົາ ເສົາລະເທົ່າໃດ ແລ້ວກໍຄ່ອຍຊື້ບລັອກເທື່ອລະໜ້ອຍ ເກັບມາເລື້ອຍໆ. ຈັກຊິຫາເງິນຢູ່ໃສ ຫາເງິນບໍ່ເປັນ. ຂາຍກ້ວຍນີ້ແຫຼະຫຼາຍ ຂາຍກ້ວຍນີ້ແຫຼະ ເຮັດໄດ້ຊະ. ໂດຍ ກໍຂາຍກ້ວຍນີ້ແຫຼະ ແຕ່ວ່າຈັກຊິໄດ້ຫຼືບໍ່. ເກັບເອົາແຕ່ລະປີ. ໂດຍ ກ້ວຍກໍລາຄາລົງເນາະ. ນັ້ນ ແມ່ນ ຕົວນີ້ແຫຼະສຳຄັນພີ່ນ້ອງເອີຍເນາະ ຊ່ວງມັນຂຶ້ນໄຄຢູ່ ຊ່ວງມັນບໍ່ຂຶ້ນນີ້ແຫຼະເນາະ. ໂດຍ. ລາຄາກ້ວຍນະ ກ້ວຍນ້ອງເພິ່ນກໍບໍ່ໄດ້ຫຼາຍຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ໂອເຄ ຊັ້ນມີແຕ່ວ່າທາງອ້າຍຊິບໍ່ລົບກວນເດີ ມີແຕ່ໃຫ້ພັກຜ່ອນໃຫ້ເຊົາໄວໆເດີ. ໂດຍ. ເຈັບທ້ອງກໍໄດ້ ຂອບໃຈ ໂດຍ ໂດຍເນາະ. ໄປ ທາງອ້າຍກັບກ່ອນເດີນີ້ເດີ. ໂດຍ ສະບາຍດີ ເຊົາໄວໆ ຢູ່ດີມີແຮງ ແລ້ວກໍສະບາຍດີ FC ນຳເດີ. ໂດຍ ຂອບໃຈຫຼາຍໆ FC ທີ່ຕິດຕາມນ້ອງດອກແຄເດີ. ໂດຍ ແລ້ວກໍຂອບໃຈທີມງານຂ່າວອ້າຍເບົາຕູນນຳເດີ. ໂດຍ ຂອບໃຈຫຼາຍໆ ຄືກັນ ຄືກັນເນາະ. ໂດຍ. ເຊົາໄວໆ ນ້ອງເອີຍ. ໄປຫາພັກຜ່ອນ ອາບນ້ຳອາບໃນ ກິນເຂົ້າຊະບາດນີ້ເນາະ. ໂອເຄ ພີ່ນ້ອງເອີຍ ທາງເບົາຕູນຖາມເບິ່ງເນາະ ເພື່ອວ່າທາງນ້ອງເພິ່ນໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ເພິ່ນ ຖ້າສົມມຸດວ່າຢາກເຮັດຫ້ອງນ້ຳຫ້ອງໃນເນາະ ຊ່ອຍທາງນ້ອງດອກແຄ ກໍຄືທາງນ້ອງເພິ່ນຊີ້ຈຸດຢູ່ແມ່ນໝ່ອງນີ້ ວ່າຊັ້ນ ຕົງຕົ້ນກະຖິນ ໝ່ອງໄຟໄໝ້ຫັ້ນ ພີ່ນ້ອງເອີຍ ໝ່ອງຈູດຂີ້ເຫຍື້ອຫັ້ນ. ແຕ່ຖ້າສົມມຸດວ່າເນາະ ຈະມາເຮັດຢູ່ໝ່ອງນີ້ ເຮັດຢູ່ໝ່ອງນີ້ພັດແນ່ນອນໄດ້ ຫ້ອງນ້ຳມັນເປື້ອນເນາະ ຄືນ້ອງເພິ່ນວ່າ ໜຶ່ງມາແລ້ວມັນເປື້ອນ ສອງແລ້ວມັນຢູ່ເທິງເຮືອ ເທິງເຮືອວ່າຊັ້ນ ບໍ່ຕູນເວົ້າໄປແຫຼະ ຢູ່ເທິງຫົວບ່ອນນອນເນາະ. ມັນກະຄ່ອນຂ້າງຈະບໍ່ຄັກປານໃດ ຄືທາງອັນນ້ອງເພິ່ນວ່ານັ້ນແຫຼະເນາະ. ເອົາ ແລ້ວກະຊິປະມານນີ້ແຫຼະພີ່ນ້ອງເອີຍ ຈັ່ງໃດກໍຂໍໃຫ້ນ້ອງເພິ່ນສົມຫວັງເນາະ ໃນສິ່ງທີ່ຄາດຫວັງໄວ້ເນາະ ບໍ່ວ່າຊິເປັນອີ່ຫຍັງກໍຕາມແຕ່ ຂໍໃຫ້ນ້ອງເພິ່ນມີຄວາມຫວັງເນາະ ໃຫ້ປະສົບຜົນສຳເລັດໃນໜ້າທີ່ການງານເນາະ. ໂອເຄ ພີ່ນ້ອງເອີຍ ຢູ່ດີມີແຮງ ລ່ຳລາແລ້ວສຳລັບຄລິບນີ້ເນາະ ສຳບາຍດີເດີ.